ສະບາຍດີ, ມື້ນີ້ເຮົາຈະມາຮຽນວິທີການສ້າງເອກະສານອ້າງອີງ. ໂດຍຫຼາຍຄົນຈະມັກມີບັນຫາເວລາຂຽນບົດໂຄງການຈົບຊັ້ນເນາະ. ເວລາຄະນະກຳມະການ ຫຼືວ່າອາຈານບອກວ່າໃຫ້ເຈົ້າໄປຂຽນອ້າງອີງແບບ APA ຫຼາຍຄົນບໍ່ເຂົ້າໃຈ ແລ້ວກໍເຮັດບໍ່ຖືກ, ບາງຄົນກໍເຮັດຕາມໃຈຕົວເອງ. ມື້ນີ້ອາຈານກໍເລີຍຈະມີວິທີໃນການແນະນຳເນາະ. ມື້ນີ້ຈະເວົ້າເລື່ອງການສ້າງເອກະສານແບບອໍໂຕ້ເນາະ, ຈະບໍ່ໄດ້ເຮັດແບບມື. ດຽວວິດີໂອຕໍ່ໄປເຮົາຈະພາໄປເຮັດແບບມື. ສ່ວນຫຼາຍ ຫຼາຍຄົນເຮັດເອກະສານອ້າງອີງມັກຈະເຮັດແບບຕາມຄວາມຈື່ເນາະ ວ່າຫົວຂໍ້ຈັ່ງໃດ ແຍງຢູ່ໃສ. ສະນັ້ນ ມື້ນີ້ອາຈານຈະມີຂັ້ນຕອນທີ່ເອີ້ນວ່າເປັນແບບເອກະພາບກັນທັງສາກົນທີ່ເຂົາເຈົ້າໃຊ້ເນາະ. ຫຼາຍຄົນໃຫ້ເຂົ້າມາຢູ່ໃນເມນູ Word ຂອງເຮົາຢູ່ໃນຄອມພິວເຕີ ແລ້ວໃຫ້ເຂົ້າມາຢູ່ໃນເມນູຄຳວ່າ Reference ນີ້ເນາະ. ຄອມບາງໜ່ວຍອາດຈະເປັນພາສາລາວ, ຄອມບາງໜ່ວຍອາດຈະເປັນພາສາໄທ ແລະ ບາງໜ່ວຍອາດຈະເປັນພາສາອັງກິດ. ຫຼາຍຄົນອາດຈະບໍ່ເຄີຍໃຊ້ຢູ່ໃນຄຳວ່າເມນູ Reference ທີ່ຈະສ້າງເອກະສານອ້າງອີງໃຫ້ເຮົາ. ໃຫ້ເຮົາເຂົ້າມາ ເຮົາຈະເຫັນຢູ່ໜ້າຄອມພິວເຕີເຮົາເນາະ, ເຮົາຈະເຫັນວ່າການສ້າງເອກະສານອ້າງອີງແບບ APA Style ຢູ່ນີ້ ເຫັນບໍ່? ຫຼາຍຄົນອາດຈະບໍ່ເຄີຍໃຊ້ ກໍເລີຍບໍ່ຮູ້ ແລ້ວກໍເລີຍຖາມວ່າ APA ແມ່ນໃຊ້ເພື່ອຫຍັງ? ຈະອະທິບາຍແບບນີ້ ກໍຄື APA ແມ່ນການສ້າງເອກະສານອ້າງອີງໃຊ້ສຳລັບຂະແໜງການຢູ່ໃນການຄົ້ນຄວ້າ ຢູ່ໃນຂະແໜງການວິທະຍາສາດສັງຄົມນະ ແລະ ຂະແໜງການວິທະຍາສາດທຳມະຊາດ ເຂົາເຈົ້າຈະໃຊ້ອີກແບບໜຶ່ງ ອາດຈະເປັນ Chicago ອີ່ຫຍັງທີ່ເໝາະສົມສຳລັບເຂົາເຈົ້າ. ແຕ່ມື້ນີ້ອາຈານຈະມາໃຫ້ພາເຮັດເລື່ອງ APA ເນາະ, ການເຮັດອ້າງອີງແບບ APA. ຢູ່ໃນນີ້ເຮົາຈະເຫັນຄຳວ່າ Insert Caption ເຫັນບໍ່? ຖ້າເຮົາຍັງບໍ່ເຄີຍສ້າງ ມັນຈະບໍ່ມີ, ແຕ່ວ່າຖ້າເຮົາເຄີຍສ້າງໄວ້ແລ້ວເນາະ ມັນຈະຂຶ້ນມາຢູ່ນີ້ ໃຫ້ເຮົາເລືອກເອົາເລີຍ. ແຕ່ມື້ນີ້ອາຈານຈະພາເຮັດຕັ້ງແຕ່ເລີ່ມຕົ້ນຈົນຮອດເອົາເອກະສານພວກນີ້ເຂົ້າມາ. ຖ້າຍັງບໍ່ເຄີຍສ້າງເນາະ ເຮົາຈະເຫັນຄຳວ່າ Add New ເນາະ, ໃຫ້ເຮົາມາຄລິກຄຳວ່າ Add New ກໍຄືສ້າງຫົວຂໍ້ໃໝ່. ຢູ່ໃນນີ້ມັນຈະບອກວ່າສະໄຕແຕ່ລະອັນຈະບໍ່ຄືກັນເນາະ, ຫົວຂໍ້ເນາະ ມັນຈະມີແບບ Book ກໍຄືປຶ້ມເນາະ, ອ້າງອີງແບບເປັນປຶ້ມ, ອ້າງອີງບາງສ່ວນຂອງປຶ້ມ, ອ້າງອີງແບບວາລະສານ Journal ເນາະ, ເຫັນບໍ່? ແລ້ວກໍມີຫຼາຍໆອັນແບບບົດລາຍງານຫຍັງຕ່າງໆຢູ່ໃນນີ້ ເວັບໄຊເນາະ. ໃຫ້ເຮົາໄປເບິ່ງວ່າເຮົາຈະເຮັດຢູ່ໃນແບບໃດເນາະ. ຢູ່ໃນນີ້ອາຈານຈະພາເຮັດ ໜຶ່ງລະແມ່ນເປັນປຶ້ມ, ສອງລະແມ່ນບາງສ່ວນຂອງປຶ້ມ, ສາມລະແມ່ນອ້າງອີງແບບ Journal ແລ້ວກະການອ້າງອີງແບບບົດລາຍງານ. ອາຈານຈະພາເຮັດຢູ່ສີ່ຢ່າງນີ້ເນາະ. ເປັນຫຍັງຈຶ່ງວ່າເຮັດແບບສີ່ຢ່າງນີ້? ສ່ວນໃຫຍ່ເຮົາຈະໃຊ້ພວກນີ້ແຫຼະເປັນສ່ວນໃຫຍ່ຢູ່ໃນການຂຽນບົດຈົບສັ້ນເຮົາຫັ້ນເນາະ, ແລ້ວກະເພື່ອເຮັດໃຫ້ວິດີໂອເຮົາມັນມີໄລຍະເວລາສັ້ນລົງ. ທຳອິດອາຈານຈະພາໄປສ້າງແບບປຶ້ມກ່ອນເນາະ. ເວລາເຮົາໄປອ່ານປຶ້ມຕຳລາ, ເຮົາໄປອ່ານບົດໂຄງການຈົບສັ້ນ, ບົດທັງປະລິນຍາຕີ ແລະ ປະລິນຍາໂທ, ເຮົາອາດຈະຂຽນເອກະສານອ້າງອີງນີ້ຜິດເນາະ. ສະນັ້ນໃຫ້ເຮົາເບິ່ງວ່າເຮົາຢາກເອົາຂໍ້ຄວາມ ຫຼືວ່າເອົາຕົວອ້າງອີງນີ້ໄປແຊກຢູ່ສ່ວນໃດຂອງບົດ ເວລາເຮົາພິມບົດມາແລ້ວ, ເວລາເຮົາໄປອ່ານບົດຕ່າງໆຢູ່ໃນວິທີເຮັດຫັ້ນເນາະ. ໃຫ້ເອົາເມົາສ໌ນີ້ໄປຕິກໃສ່ຢູ່ບ່ອນຕົວຢ່າງວ່າເຮົາຢາກໄດ້ ເຮົາຢາກໃສ່ຢູ່ໃນທາງໜ້າຂອງເນື້ອໃນ ຫຼືຢາກເອົາໄປໃສ່ຢູ່ຫຼັງສຸດຂອງເນື້ອໃນ, ເປັນເອົາເມົາສ໌ໄປຕິກໃສ່ຕົວນັ້ນເນາະ. ອາຈານຈະພາເຮັດໃນເລື່ອງຂອງແບບປຶ້ມກ່ອນເນາະ, ຕິກເອົາປຶ້ມ. ໃຫ້ເຈົ້າມາເລືອກເນາະ ພາສາເນາະ, ຖ້າເອົາອັງກິດກໍຊິແມ່ນຢູ່ນີ້ເນາະ, ອັງກິດ ມີລາວ ມີໄທ. ຕົວຢ່າງວ່າເອົາພາສາລາວ, ເຮົາກໍເລືອກພາສາລາວເນາະ. ຢູ່ໃນພາສາລາວມັນຈະມີໃຫ້ເຮົາຂຽນຊື່ຜູ້ແຕ່ງປຶ້ມເນາະ. ຊື່ຜູ້ແຕ່ງນີ້ສ່ວນໃຫຍ່ມັນຈະເອົານາມສະກຸນຂຶ້ນກ່ອນ, ແຕ່ເວລາພາສາລາວເນາະ ຖ້າເຮົາຈະຂຽນພາສາລາວແມ່ນໃຫ້ເອົາຊື່ຄົນຫັ້ນໃສ່ກ່ອນເນາະ, ເພາະນາມສະກຸນ ເວລາຕ່າງປະເທດມັນຈະຂຽນນາມສະກຸນກ່ອນ. ຄືຕົວຢ່າງຊື່ອາຈານເນາະ ອຳນວຍເນາະ, ນາມສະກຸນວົງດອນເດັງເນາະ. ຖ້າບໍ່ມີອີ່ຫຍັງຕ່າງໆເນາະ ອາຈານກໍແອັດໃສ່ເລີຍ. ຕົວຢ່າງວ່າໃນປຶ້ມນະມີສອງຄົນ ອາຈານຂຽນເນາະ, ຂຽນອີກກັບຜູ້ໜຶ່ງ ຕົວຢ່າງວ່າ ສຸຈິນດາ ບົວລະວົງ. ອັນນີ້ແມ່ນນາມສະກຸນລາວ. ໂອເຄ ຖ້າເບິດສອງຄົນນີ້ເນາະ ມັນຈະຂຶ້ນມາແຕ່ສອງ, ຖ້າມັນມີອີກ ເຮົາກໍແອັດຂຶ້ນໄປເນາະ. ແລ້ວກໍຖ້າເຮົາແລ້ວ ແລ້ວກໍໂອເຄເນາະ. ຊື່ວິຊາ ຫຼືວ່າຊື່ປຶ້ມ ຊື່ອີ່ຫຍັງເນາະ, ຕົວຢ່າງວ່າ ປຶ້ມຕຳລາ ໃຫ້ເຮົາຂຽນໃສ່ ຫຼືວ່າຊື່ປຶ້ມກໍໄດ້ ຫຼືວ່າຊື່ວິຊາເນາະ. ເອົາ ຕົວຢ່າງວ່າເສດຖະສາດມະຫາພາກເນາະ ປີ 2024. ເມືອງ ຕົວຢ່າງວ່ານະຄອນຫຼວງ ໃສ່ຊື່ເລີຍ ເມືອງທີ່ເຮົາສັງກັດ ຫຼືວ່າເມືອງທີ່ເຮົາຂຽນປຶ້ມຫັ້ນແຫຼະ ນະຄອນຫຼວງວຽງຈັນເນາະ. ອັນນີ້ແມ່ນໂຮງພິມເນາະ ບ່ອນຕີພິມ. ຢູ່ບ້ານເຮົາສ່ວນໃຫຍ່ຈະບໍ່ຄ່ອຍມີໂຮງພິມ. ຕົວຢ່າງວ່າຢູ່ຕ່າງປະເທດມັນຈະມີໂຮງພິມທີ່ໜ້າເຊື່ອຖື. ສ່ວນໃຫຍ່ບ້ານເຮົາແມ່ນເຮັດປຶ້ມເນາະ, ສ່ວນໃຫຍ່ຈະແມ່ນເຮັດຢູ່ຮ້ານກັອບປີ້ແມ່ນຕ່າງໆ. ຖ້າເຮົາຢາກໃສ່ກໍໄດ້ ຕົວຢ່າງວ່າໂຮງພິມແຫ່ງຊາດ ເຮົາກໍຂຽນໃສ່ເນາະ ຂຽນໃສ່ ແລ້ວເຮົາກໍກົດໂອເຄເນາະ. ເຫັນບໍ່? ມັນຈະມີອັນ ຊື່ຜູ້ທຳອິດນະ ກັບຜູ້ທີສອງ ຈະມີແຫຼະ. ແຕ່ວ່າເວລາເຮົາໄປຂຽນເປັນພາສາລາວຫັ້ນ ໂຕຢູ່ບ່ອນແຫຼະນີ້ ອາຈານແນະນຳໃຫ້ເຮົາໄປຂຽນເປັນແຫຼະພາສາລາວເນາະ. ແຕ່ວ່າມັນເປັນອ້າງອີງແບບອໍໂຕ້ ມັນຈະແມ່ນແຫຼະ ເປັນເຄື່ອງໝາຍນີ້ເນາະ. ເອົາ ໂອເຄແລ້ວ ສຳລັບປຶ້ມ ເຮົາຈະອ້າງອີງຢູ່ນີ້. ຕໍ່ມາ ອາຈານຢາກອ້າງອີງເປັນບົດໂຄງການຈົບຊັ້ນອີກ ອາຈານກໍແອັດມາອີກເນາະ ເນາະ ກໍເປັນປຶ້ມຄືກັນ. ແມ່ນໃຜຂຽນ? ມີສາມຄົນ ເຈົ້າກໍຂຽນທັງສາມ ເຈົ້າກໍມາອີດິດຢູ່ນີ້ເນາະ ກໍຄືເກົ່າ. ອຳນວຍ ວົງດອນແດງ ແອັດ ສຸຈິນດາ ບົວລະວົງ ແອັດ ຕົວຢ່າງວ່າບົດນີ້ຂຽນສາມຄົນເນາະ ອຳມະລິນ ລໍວັນໄຊ ແອັດ ມີສາມຄົນ ແລ້ວ ແລ້ວກໍໂອເຄເນາະ. ຫົວຂໍ້ແມ່ນຫຍັງ? ຕົວຢ່າງວ່າຫົວຂໍ້ບົດໂຄງການຈົບຊັ້ນ ຕົວນີ້ອາຈານຈະເອົາຊື່ຫົວຂໍ້ນີ້ມາໃສ່ເລີຍ. ໂອ້ ມັນໃຫ້ພິມ ຕົວຢ່າງວ່າປັດໄຈທີ່ມີຜົນຕໍ່ຄວາມຕ້ອງການຖືເງິນເນາະ. ຫົວຂໍ້ເຮົາແນວໃດ ເຮົາກໍຂຽນຕາມນັ້ນ. ປີຂຽນ 2024 ເມືອງ ໃສ່ເມືອງຕາມເຮົາຢູ່ ຫຼືວ່າຕາມບົດທີ່ເຂົາເຈົ້າຂຽນ ນະຄອນຫຼວງ ໂຮງພິມ ໂຮງພິມແຫ່ງຊາດ ເວລາເຮົາເຮັດ ເຮົາອ່ານເບິດປຶ້ມຫົວໃດ ຫຼືວ່າເຮົາເຈີທິດສະດີໃດ ເຮົາກໍຂຽນໃສ່ເນາະ ແລ້ວກົດໂອເຄ ມັນຈະມາແບບນີ້. ຕົວຢ່າງເຮົາມີອີກຕົວທີສາມເນາະ ເຮົາຂຽນໃສ່ອີກເນາະ ອັນທີສາມ ອັນນີ້ແມ່ນກໍລະນີອ້າງເປັນປຶ້ມເນາະ ຕົວຢ່າງວ່າອ້າງບາງສ່ວນຂອງປຶ້ມ ບາດນີ້ເນາະ ບາງສ່ວນຂອງປຶ້ມ ຕົວຢ່າງວ່າ ອັນນີ້ແມ່ນຊື່ຜູ້ຂຽນເນາະ ເອົາເປັນຊື່ອາຈານຄືເກົ່າ ອຳນວຍ ວົງດອນແດງ ແອັດ ໂອເຄ ຕົວຢ່າງວ່າຂຽນຄົນດຽວ ໂອເຄເລີຍເນາະ. ອັນນີ້ແມ່ນອ້າງອີງບາງສ່ວນ ວ່າເຮົາຊິອ້າງສ່ວນໃດເນາະ ໃນປຶ້ມ. ຕົວຢ່າງ ເຮົາໄປອ່ານເຈີທິດສະດີນີ້ຢູ່ໃນປຶ້ມຂອງຄົນອື່ນ ຕົວຢ່າງເນາະ ອາຈານມາອ່ານເຫັນທິດສະດີນີ້ຢູ່ໃນປຶ້ມຂອງຄົນອື່ນ ຕົວຢ່າງວ່າຫົວຂໍ້ແມ່ນເສດຖະສາດຈຸລະພາກ. ອັນນີ້ກໍມາເບິ່ງອ້າງຢູ່ນຳໃຜຕົວນີ້. ຕົວຢ່າງອາຈານໄປເອົາບົດຂອງອາຈານອຳພອນມາ ອາຈານກໍຂຽນໃສ່ວ່າອຳພອນເນາະ ໄຊສົມບັດ. ພາສາລາວກໍຄືແນະນຳໃຫ້ຂຽນຊື່ກ່ອນເນາະ ແຕ່ພາສາອັງກິດແມ່ນໃຫ້ຂຽນນາມສະກຸນກ່ອນ ມັນປີ້ນກັນ. ຊື່ ອັນນີ້ແມ່ນເນື້ອໃນທີ່ເອົາມາຂຽນຢູ່ໃນປຶ້ມຫັ້ນ ທິດສະດີອຸປະທານ ປີ 2012 ໜ້າໃດ? ຕົວຢ່າງວ່າເຮົາຂຽນ ເຮົາອ່ານຢູ່ໜ້າທີ 20 ຫາໜ້າ 25 ເມືອງນະຄອນຫຼວງຄືເກົ່າ ຕົວຢ່າງ ໂຮງພິມ ມີກໍໃສ່ ບໍ່ມີກໍບໍ່ໃສ່ ບໍ່ເປັນຫຍັງ ບໍ່ຊີຣຽສ ຕົວນີ້ຕົວອາຈານບໍ່ໃສ່ເນາະ. ໂອເຄ ມາແລ້ວ ພະຍາຍາມເອັນເຕີ ເຮົາຢາກເອົາໄປຢູ່ສ່ວນໃດຂອງບົດໃຫ້ເຮົາຂຽນ ເຫັນບໍ່? ຢູ່ອຳນວຍ ເສດຖະສາດມະຫາພາກ ມັນຈະຂຶ້ນມາ. ຕໍ່ໄປລະແມ່ນອ້າງອີງເປັນ journal ບາດນີ້ ເລືອກ journal. ຕົວ journal ອາຈານຈະພາເຮັດທັງເປັນພາສາລາວ ແລະ ພາສາອັງກິດເນາະ. Journal ມີຂອງໃຜ? Journal ນີ້ ເອົາ ຕົວຢ່າງວ່າ ຊື່ອາຈານຄືເກົ່າເນາະ ອຳນວຍ ວົງດອນແດງເນາະ. Journal ນີ້ອາຈານຊິເອົານາມສະກຸນຂຶ້ນກ່ອນ ເອົາວົງດອນແດງ ອຳນວຍ ແອັດ ອັນນີ້ຄົນໜຶ່ງ ຄົນສອງ ໄຊຍະສອນ ເກດນະພາ ແອັດ ຕົວຢ່າງວ່າມີສອງຄົນເນາະ. ໂອເຄ ຊື່ຫົວຂໍ້ ປັດໄຈທີ່ມີຜົນຕໍ່ຄວາມຕ້ອງການຖືເງິນຢວນນະ. ຊື່ journal ຕົວຢ່າງວ່າ ວາລະສານສະບັບພິເສດ ຊື່ journal ຂອງເນາະ ເຂົາເຈົ້າແນວໃດກໍຂຽນຕາມນັ້ນ. ປີໃດ? 2023 ນະເນາະ. ຕົວຢ່າງເຮົາອ່ານແຕ່ abstract ຫຼືເຮົາຊິໄປອ່ານແຕ່ບົດສະຫຼຸບ ຫຼືວ່າອ່ານແຕ່ຜົນການສຶກສາເນາະ ເຮົາກໍສາມາດອ້າງອີງເປັນໜ້າໄດ້. ແຕ່ວ່າໜ້າ 1 ເນາະ ຈຸດ 5825 ນະ ເຮົາຂຽນໂອເຄ ນີ້ຈະມາແລ້ວ ເຫັນບໍ່? ບໍ່ເປັນຫຍັງ ເວລາເຮົາແອັດມາ ມັນຈະເປັນນາມສະກຸນຢູ່ ແຕ່ວ່າເວລາເຮົາໄປແອັດມາເປັນສາລະບານ ມັນມາເປັນອ້າງອີງ ມັນຈະຂຶ້ນມາໃຫ້ເຮົາເປັນອັນນັ້ນເລີຍ. ຕໍ່ໄປອາຈານຊິພາເຮັດເປັນພາສາອັງກິດບາດນີ້ເນາະ ເອົາ journal ຄືເກົ່າເນາະ ແຕ່ເປັນພາສາອັງກິດບາດນີ້. ໂອເຄ ພາສາອັງກິດ ຕົວຢ່າງວ່າອາຈານຊິຂຽນວ່າວົງດອນແດງກ່ອນ ວົງດອນແດງ ອຳນວຍ ແອັດ ເອົາຂຽນຫຼາຍຄົນບາດນີ້ ອາຈານຊິໃຫ້ເບິ່ງຂຽນຫ້າຄົນເນາະ ລໍວັນໄຊ ອຳມະລິນ ສ່ພົນ ນິພາພອນ. ໄດ້ສາມແລ້ວ. ໄຊຍະສອນ ເກດນະພາ. ແອັດ ເອົາ ບົວລະວົງ. ສຸຈິນດາ. ໂອເຄ ຄົບຫ້າຄົນລະເນາະ ອາຈານຈະໂອເຄເລີຍ. ອັນນີ້ແມ່ນພາສາອັງກິດ. ອາຈານຊິໂອເຄໄວ້ກ່ອນ ອາຈານຊິໄປກັອບປີ້ຕົວຫົວຂໍ້ພາສາອັງກິດມາ ເພາະວ່າບໍ່ໄດ້ຈື່ ຊິກັບມາຄືນ ກໍຊິມາເອດິດຕົວເມື່ອກີ້ນີ້ ເອດິດ ເພາະວ່າມັນບໍ່ທັນໄດ້ແລ້ວເນາະ. ຈາກນັ້ນມາຕື່ມຫົວຂໍ້ນີ້ໃສ່ ຄອນໂທຣ V ມາເລີຍເນາະ. ຊື່ journal ກໍຄື Journal Bank of Lao PDR Journal ປີ 2023 ໜ້າ ເອົາເປັນໜ້າ ເອົາເບິດເລີຍ ຖ້າເອົາເບິດເລີຍກໍບໍ່ໄດ້ໃສ່ໜ້າ ບໍ່ໄດ້ອ້າງອີງເປັນໜ້າ. ໂອເຄ ອັນນີ້ແມ່ນເວລາເຮົາອ້າງອີງມາ ທັງພາສາລາວ ແລະ ພາສາອັງກິດ ມັນຈະປົນກັນຢູ່ນີ້ເນາະ. ຂໍ້ດີຂອງການເຮັດອ້າງອີງແບບອໍໂຕ້ ກໍຄືເວລາເຮົາແອັດມາບາດນີ້ເນາະ ຕົວຢ່າງອາຈານຊິເອົາມາຢູ່ໜ້າຕໍ່ໄປ ອາຈານຊິໄປແອັດຕົວອາຈານເຮັດເມື່ອກີ້ນີ້ແຫຼະມາ ໃຫ້ເຂົາມາເລືອກເນາະ ວ່າເຮົາຊິເອົາເປັນບັນນານຸກົມບໍ ຫຼືຈັ່ງໃດເນາະ ເຮົາຈະອ້າງອີງ ເຮົາຈະເລືອກເອົາ ເອົາຕົວທຳອິດກໍໄດ້ ເຫັນບໍ່? ເວລານີ້ມັນຈະຂຽນຢູ່ໃນນີ້ເນາະ ຕົວນີ້ເຮົາລົບຖິ້ມກໍໄດ້ ເຮົາມາແປງເອົາ ນີ້ ມັນຈະຈັດລຽງໃຫ້ເຮົາເອງ ຂະໜາດແລ້ວແຕ່ປັບເອົາ ຖ້າເປັນພາສາອັງກິດກໍໃສ່ຟອນ Times New Roman. ເຮົາຈະສັງເກດເນາະ ຄືຕົວຢ່າງວ່າອາຈານຂຽນຄົນດຽວ ມັນຈະຂຽນຊື່ອາຈານເນາະ ແຕ່ອາຈານພິມອຳນວຍຂຶ້ນກ່ອນ ມັນຈະຂຽນວ່າອຳນວຍ V ໝາຍເຖິງວົງດອນແດງເນາະ ອຳນວຍຈຸດ V ຈຳເມັດ ປີ 2000 ແລ້ວກະຕົວອາຈານຂຽນຜ່ານມາຫັ້ນເນາະ. ຕໍ່ມາ journal ທີ່ອາຈານຂຽນເມື່ອກີ້ນີ້ ວົງດອນແດງເນາະ ຄັນອາຈານຂຽນວ່າວົງດອນແດງ ໃສ່ນາມສະກຸນແລ້ວມັນຈະຈຸດ A ຂຶ້ນເນາະ ມາຈາກອຳນວຍ ແລ້ວກະຜູ້ຕໍ່ໄປ ລອນໄຊ ຈຸດ ອຳມະລິນ ຈຳເມັດ ຈຸດອີກເນາະ ມີໄຊພົນ ຈຸດ ນິພາພອນ ຈຳເມັດ ຈຸດ ໄຊຍະສອນ ຈຸດ ເກດນະພາ ຈຳເມັດ ຈຸດ ແລະກະແລະເນາະ ບົວລະວົງ ຈຸດເນາະ ສຸຈິນດາ ຈຳເມັດ ປີ ຊື່ຫົວຂໍ້ ຈຸດເນາະ ແລ້ວມັນຈະມາງ່ຽງຢູ່ໃນ journal ພີ້ ເຫັນບໍ່? ອັນນີ້ແຫຼະຄວາມໝາຍຂອງຄຳວ່າ APA. APA ຈະບໍ່ມີຄຳວ່າຂີດໜ້າເນາະ ແຖວທຳອິດມັນຈະຈ້ຳ ແຖວຕໍ່ໄປມັນຈະຫຍັບເຂົ້າປະມານ 1 ຊັງຕີ. ຖ້າວ່າເຮົາຈື່ຂັ້ນຕອນມັນ ເຮົາບໍ່ຈຳເປັນຕ້ອງເຮັດ APA ແບບອໍໂຕ້ກໍໄດ້ເນາະ ເຮົາເຮັດແບບຕາມທີ່ເຮົາອັນນັ້ນ ເຫັນບໍ່? ຄືຕົວນີ້ນີ້ ເຫັນບໍ່? ຖ້າຕົວຢ່າງວ່າອຳນວຍ ແລະ ສຸຈິນດານີ້ ເຫັນບໍ່? ຖ້າຂຽນເປັນພາສາລາວ ມັນເປັນເຄື່ອງໝາຍແລະຢູ່ນີ້ເນາະ ໃຫ້ເຮົາລົບອອກກໍໄດ້ ໃຫ້ຂຽນພາສາລາວໃສ່ເລີຍກໍໄດ້ ເພາະວ່າບາງຄົນເຂົາເຈົ້າຈະມັກຖາມເນາະ ໃຫ້ເຂົາຂຽນແລະອອກເລີຍ. ນີ້ຄືກັນ ຖ້າພາສາລາວກໍແມ່ນພາສາລາວເບິດເລີຍເນາະ ແຕ່ສາກົນມັນຈະຈື່ແບບນີ້ເນາະ ຖ້າເຮົາຂຽນ ອັນນີ້ແມ່ນກໍລະນີເປັນພາສາອັງກິດເນາະ ມັນຈະເອົາແຕ່ຊື່ເຮົາ ນາມສະກຸນມັນຈະເອົາແຕ່ຕົວຫຍໍ້ຂອງມັນ ເຫັນບໍ່? ແລ້ວມັນຈະມາງ່ຽງຢູ່ໃນຊື່ປຶ້ມຕຳລາອີ່ຫຍັງຕ່າງໆພີ້ ເຫັນບໍ່? ອັນນີ້ແມ່ນກໍລະນີເປັນພາສາອັງກິດ ມັນຈະອ້າງອີງເປັນໜ້າໃຫ້ເຮົາເປັນ P ອັນນີ້ແມ່ນອ້າງອີງບົດຂອງຕ່າງປະເທດເນາະ ອ້າງອີງບົດພາສາລາວນີ້ມັນຈະຂຽນໜ້າໃຫ້ເຮົາພ້ອມ ເຫັນບໍ່? ອັນນີ້ແມ່ນເອີ້ນວ່າໃນການສ້າງສຳລັບເອກະສານອ້າງອີງເນາະ. ພາສາອັງກິດພວກນີ້ພວກເຮົາກໍໄປປ່ຽນເອົາເນາະ ເນາະ ໃຫ້ເຮົາໄປຈື່. ວິດີໂອຕໍ່ໄປອາຈານຈະເຮັດແບບບໍ່ແມ່ນອໍໂຕ້ບາດນີ້ເນາະ ອາໄສຄວາມຈື່ເອົາເນາະ. ຕົວນັ້ນອາດຈະເຮັດຜິດແດ່ຖືກແດ່ ແຕ່ຄັນຈື່ກໍບໍ່ເປັນຫຍັງ ບໍ່ຖ້າ ຕົວຢ່າງວ່າເຮົາອ້າງອີງເປັນບາງໜ້າເນາະ ທີ່ອາຈານຂຽນເມື່ອກີ້ ມັນຈະຂຶ້ນມາເລີຍເນາະ. ອັນນີ້ແມ່ນຕົວນີ້ແຫຼະ ກໍຄືກັນເນາະ ໃຫ້ລຶບຈຸດກັບຕົວແລະນີ້ອອກ ເພາະວ່າຄັນເປັນພາສາລາວມັນຈະຈັດໃຫ້ເຮົາເອງມັນ. ເນື່ອງຈາກວ່າອາຈານຂຽນເປັນພາສາອັງກິດເນາະ ຕ້ອງໄດ້ມາແປງຄືນຕົວນີ້ເນາະ ເບິ່ງຄືນ ເຫັນບໍ່? ຕົວນີ້ມັນຈະອ້າງອີງໃນອຳພອນ ເຫັນບໍ່? ຕົວນີ້ເຮົາຕ້ອງໄປປ່ຽນຮູບແບບມັນເມື່ອກີ້ນີ້ເນາະ ປ່ຽນຮູບແບບເປັນລາວກ່ອນ. ຕົວຢ່າງວ່າອຳພອນຢູ່ໃສ? ໂອເຄ ຕົວນີ້ໄປເອດິດມັນເປັນລາວກ່ອນ ແລ້ວກໍໂອເຄ ນີ້ ເຮົາຈະອັບເດດແຕ່ຕົວນີ້ ເຮົາຈະອັບເດດແຕ່ອັນດຽວ. ໂອ້ ໄປເບິດເລີຍເນາະ ນີ້ແປງຄືນເບິດນີ້. ຊັ້ນນະ ເຮັດແລ້ວຈັ່ງຄ່ອຍມາແປງມັນກໍໄດ້. ຟອນ 12 ຈະເຫັນພວກນີ້ໄປແປງຄືອາຈານພາແປງເມື່ອກີ້ ເຫັນບໍ່? ຕົວນີ້ອາຈານກໍຄືຂຽນໃສ່ແລ້ວເມື່ອກີ້ນີ້ ນີ້ເດ້ ວົງດອນແດງອຳນວຍເນາະ 2012 ເສສາພາພາກ ອ້າງອີງໃນໄຊສົມບັດ ອຳພອນເນາະ ທິດສະດີນີ້ມັນຈະຂຽນ. ສະນັ້ນເຮົາຈັດລຽງມັນຖືກຕາມຄໍລັມຟໍແມັດທີ່ເຮົາມີເນາະ. ເອົາ ອັນນີ້ເປັນລອງໄປເຮັດເບິ່ງ. ດຽວຕໍ່ໄປອາຈານຊິພາເຮັດກໍລະນີທີ່ເປັນອັນນັ້ນນະ ບໍ່ແມ່ນອໍໂຕ້ບາດນີ້. ມີຫຍັງກໍຖາມໄດ້. ຂໍຂອບໃຈ.